ທ່ານກຳລັງຮັບຟັງ SBS Radio ລາວ. ປະທານາທິບໍດີຝຣັ່ງ ເອມານູເອນ ມາຄຣົງ ກ່າວວ່າ ກຳລັງເຮັດທຸກວິທີທາງເພື່ອຈະຈັບຜູ້ທີ່ຢູ່ເບື້ອງຫຼັງການປຸ້ນເອົາເພັດພອຍຢ່າງອຸກອາດທີ່ The Louvre ຊຶ່ງເປັນອາຊະຍາກຳເທື່ອລ່າສຸດຂອງພິພິທະພັນ. ຫຼັງຈາກການລັກເອົາມົງກຸດຂອງປະເທດຝຣັ່ງຢ່າງອຸກອາດໃນຕອນກາງເວັນ, ເຈົ້າໜ້າທີ່ ແລະ ຕົວແທນຂອງສະຫະພາບແຮງງານກ່າວວ່າ ຍັງບໍ່ພຽງພໍທີ່ຈະປົກປ້ອງສິ່ງຂອງ ແລະ ຜູ້ຄົນໃນພິພິທະພັນທີ່ມີຊື່ສຽງທີ່ສຸດຂອງໂລກ. ຄາມິວ ບຽງກີ ລາຍງານ. ຕ້ອງໃຊ້ເວລາ 4 ນາທີສຳລັບສີ່ຄົນ ພ້ອມດ້ວຍເຄື່ອງມືໄຟຟ້າ ຮວມທັງເລື່ອຍໂສ້ ເພື່ອເຮັດການໂຈລະກຳທີ່ກ້າຫານທີ່ສຸດໃນປະຫວັດສາດສະໄໝໃໝ່. ການລັກເອົາມົງກຸດທີ່ມີຊື່ສຽງ ເປັນພາບທີ່ເຮັດໃຫ້ຄິດເຖິງອາຊະຍາກຳໃນພາບພະຍົນ ແລະ ມັນໄດ້ເປັນຂ່າວດັງໄປທົ່ວໂລກ. ມັນເປັນຂ່າວໃນພາສາອີຕາລຽນ. Colpo grosso al Louvre di Parigi. ການປຸ້ນຄັ້ງໃຫຍ່ທີ່ The Louvre ໃນປາຣີ. ໃນພາສາອັງກິດ. Gained entrance at about 9:30 this morning. ເຂົ້າໄປປະມານ 9 ໂມງເຄິ່ງເຊົ້ານີ້. ພາສາເຢຍລະມັນ. Der Louvre, das meistbesuchte Museum der Welt. ພິພິທະພັນ The Louvre ໃນປາຣີ, ຫໍພິພິທະພັນທີ່ມີຜູ້ມາຢ້ຽມຢາມຫຼາຍທີ່ສຸດໃນໂລກ. ໃນຫ້ອງທີ່ມີຜູ້ຄົນຢ່າງຫຼວງຫຼາຍໃນທ້າຍອາທິດ ທີ່ພິພິທະພັນ The Louvre ໃນປາຣີ, ຫໍພິພິທະພັນທີ່ເປັນບ່ອນສະແດງຮູບພາບຂອງໂມນາລິຊານຳອີກ, ມີລາຍງານວ່າໂຈນໄດ້ເຂົ້າມາທາງປ່ອງຢ້ຽມ. ອາຊະຍາກຳນີ້ຖືກເຫັນໄດ້ຢ່າງແຈ່ມແຈ້ງໃນວິດີໂອທາງໂທລະສັບມືຖືທີ່ຜູ້ເຂົ້າຊົມ The Louvre ໄດ້ຖ່າຍໄວ້. ພາບໄດ້ບັນທຶກຊາຍຄົນໜຶ່ງນຸ່ງເສື້ອສີເຫຼືອງ ໄດ້ຕັດເຂົ້າໄປໃນຕູ້ແກ້ວທີ່ຄອບວັດຖຸສະສົມຂອງສະຕະວັດທີ 19 ຂອງນາໂປລຽນ ແລະ Empress Eugenie. ຣາຊິດາ ດາຕີ ລັດຖະມົນຕີກະຊວງວັດທະນະທຳຝຣັ່ງກ່າວວ່າ ມັນເປັນການດຳເນີນການທີ່ວ່ອງໄວຫຼາຍ. Nous nous sommes rendus immédiatement. We came immediately. A couple of minutes after we received information of this robbery. ພວກເຮົາໄດ້ມາທັນທີ 2-3 ນາທີ ຫຼັງຈາກພວກເຮົາໄດ້ຮັບຂໍ້ມູນກ່ຽວກັບການປຸ້ນຄັ້ງນີ້. ຕາມຄວາມຈິງແລ້ວ, ການປຸ້ນຄັ້ງນີ້ໃຊ້ເວລາເກືອບ 4 ນາທີ, ມັນໄວຫຼາຍ. ເຮົາຕ້ອງເວົ້າວ່າເຂົາເຈົ້າເປັນຜູ້ຊ່ຽວຊານ. ທຸກມື້ນີ້ ອົງກອນອາຊະຍາກຳເຈາະຈົງໃສ່ວັດຖຸສິລະປະ ແລະ ແນ່ນອນວ່າ ພິພິທະພັນໄດ້ຕົກເປັນເປົ້າໝາຍ, ເພາະປະເທດຝຣັ່ງ, ດັ່ງທີ່ທ່ານຮູ້, ເປັນປະເທດທີ່ມີມໍລະດົກທາງປະຫວັດສາດທີ່ມີຄຸນຄ່າມະຫາສານ. ວັດຖຸແປດອັນໄດ້ຖືກລັກໄປ, ຮວມທັງສາຍຄໍມໍລະກົດ ແລະ ເພັດ ທີ່ນາໂປລຽນໄດ້ມອບໃຫ້ແກ່ມາຣີ ລູອິສ ພັນລະຍາຂອງລາວ ແລະ ມົງກຸດໃນສະຕະວັດທີ 19 ຂອງ Empress Eugenie ພັນລະຍາຂອງນາໂປລຽນທີສາມ. ຕຳຫຼວດໄດ້ພົບມົງກຸດທີ່ໄດ້ຮັບຄວາມເສຍຫາຍໃນບໍລິເວນໃກ້ຄຽງ, ແຕ່ໂຈນໄດ້ຫຼົບໜີດ້ວຍລົດຈັກ. ສຳລັບພະຍານ, ນີ້ຄືກັນກັບພາບພະຍົນຈາກຮໍລີວູດ ແລະ ຜູ້ມາທ່ຽວຊົມກໍປະຫຼາດໃຈຄືກັນ. I said, "I can't believe this happened. Right, we were supposed to go tomorrow, and is it gonna be open?" And she said, "You read the article, right?" ຂ້ອຍໄດ້ເວົ້າວ່າ, ຂ້ອຍບໍ່ເຊື່ອວ່າສິ່ງນີ້ໄດ້ເກີດຂຶ້ນ. ພວກເຮົາວ່າຈະໄປມື້ອື່ນ ແລະ ມັນຈະເປີດບໍ່? ແລະ ນາງໄດ້ເວົ້າວ່າ, ເຈົ້າໄດ້ອ່ານຂ່າວແລ້ວບໍ? ແມ່ນແລ້ວ, ພວກເຮົາຢາກເກັບໜັງສືພິມນັ້ນໄວ້ເປັນທີ່ລະລຶກ. ຂະນະນີ້ເຈົ້າໜ້າທີ່ສືບສວນ 60 ຄົນກຳລັງຊອກຫາຜູ້ຕ້ອງສົງໄສສີ່ຄົນ. ປະທານາທິບໍດີຝຣັ່ງ ເອມານູເອນ ມາຄຣົງ ໄດ້ລົງຂໍ້ຄວາມໃນສື່ສານມວນຊົນ ໂດຍກ່າວວ່າ ກຳລັງເຮັດທຸກວິທີທາງເພື່ອຊອກຫາຜູ້ທີ່ຢູ່ເບື້ອງຫຼັງການໂຈລະກຳນີ້. The theft committed at the Louvre is an attack on a heritage that we cherish because it is our history. ການໂຈລະກຳທີ່ The Louvre ເປັນການໂຈມຕີມໍລະດົກທີ່ເຮົາຫວງແຫນ, ເພາະມັນຄືປະຫວັດສາດຂອງເຮົາ. ພວກເຮົາຈະຟື້ນຟູຜົນງານ ແລະ ຜູ້ກະທຳຜິດຈະຖືກນຳມາສູ່ຂະບວນການຍຸຕິທຳ. ເຮົາກຳລັງເຮັດທຸກຢ່າງ ແລະ ທຸກທີ່ເພື່ອບັນລຸສິ່ງນີ້, ພາຍໃຕ້ການນຳພາຂອງສຳນັກງານໄອຍະການປາຣີ. ໄອຍະການ Laure Beccuau ກ່າວວ່າ ພະນັກງານສືບສວນມີຂໍ້ມູນແລ້ວ. Soit c'est une commande par un collectionneur. Either it was commissioned by a collector, in which case, if we identify this collector, ບໍ່ວ່າຈະໄດ້ຮັບມອບໝາຍຈາກຜູ້ສະສົມ. ໃນກໍລະນີນີ້, ຖ້າເຮົາລະບຸຕົວຜູ້ສະສົມຄົນນີ້ ແລະ ຜູ້ມອບໝາຍຄົນນີ້, ເຮົາຈະພົບວ່າເຄື່ອງປະດັບຢູ່ໃນສະພາບດີ. ຫຼື ດັ່ງທີ່ເຮົາເຫັນໃນໂອກາດຕ່າງໆ, ມັນໄດ້ຖືກມອບໝາຍໂດຍຜູ້ຄົນທີ່ເຫັນພຽງແຕ່ເພັດພອຍເຫຼົ່ານີ້ເປັນພຽງຫີນ ແລະ ໄຂ່ມຸກ ແລະ ວັດຖຸໂລຫະທີ່ຫາຍາກທີ່ມັນຖືກສ້າງຂຶ້ນ. ຄົນອື່ນໆ, ຮວມທັງພະນັກງານຂອງ The Louvre ແລະ ເລຂາຂອງສະຫະພາບວັດທະນະທຳແຫ່ງຊາດ ເອລິສ ມູເລີ ບໍ່ສົນໃຈວ່າຈະແມ່ນໃຜ, ແຕ່ວ່າດ້ວຍວິທີໃດຫຼາຍກວ່າ. Alors, les agents du Louvre. So the Louvre staff, including myself, are extremely sad and extremely angry. ພະນັກງານຂອງ The Louvre ຮວມທັງຂ້າພະເຈົ້າ ທັງໂສກເສົ້າ ແລະ ໃຈຮ້າຍຫຼາຍກ່ຽວກັບສິ່ງທີ່ເກີດຂຶ້ນໃນມື້ນີ້. ໂສກເສົ້າຫຼາຍ ເພາະເຫັນໄດ້ຢ່າງຊັດແຈ້ງວ່າມັນເປັນໜ້າທີ່ຂອງເຮົາທີ່ຈະປົກປ້ອງອາຄານນີ້, ສະຖາບັນນີ້, ຂອງສະສົມໃນທີ່ນີ້ ແລະ ສາທາລະນະຊົນທີ່ເຂົ້າມາຢ້ຽມຊົມ. ແລະ ຕາມຈິງແລ້ວ ມື້ນີ້ມັນບໍ່ໄດ້ຮັບການປົກປ້ອງດັ່ງທີ່ພວກເຮົາຕ້ອງການ. ມັນເປັນໜຶ່ງໃນການປຸ້ນທີ່ແນໃສ່ພິພິທະພັນຂອງຝຣັ່ງໃນຫຼາຍເດືອນທີ່ຜ່ານມາ. ມັນເກີດຂຶ້ນບໍ່ດົນຫຼັງຈາກສະຖານທີ່ແຫ່ງນີ້ໄດ້ຖືກປິດໃນລະດູຮ້ອນຂອງຢູໂຣບ, ໂດຍທີ່ພະນັກງານເປັນຫ່ວງກ່ຽວກັບຈຳນວນຜູ້ມາຢ້ຽມຊົມຢ່າງຫຼວງຫຼາຍ ແລະ ຄວາມສາມາດຂອງເຂົາເຈົ້າທີ່ຈະປະຕິບັດວຽກງານໃນສະພາບທີ່ຫຍຸ້ງຍາກຫຼາຍຂຶ້ນ. ເຈນນິເຟີ ຄີນ ຜູ້ມາຢ້ຽມຊົມຄົນໜຶ່ງບອກກັບ Channel 9 ວ່າ ບັນຫານັ້ນເປັນທີ່ຮູ້ຈັກກັນທົ່ວໄປ. I know that the Louvre had requested additional funding and additional works to improve their security and their ຂ້າພະເຈົ້າຮູ້ວ່າ The Louvre ໄດ້ຂໍຮ້ອງໃຫ້ມີເງິນທຶນ ແລະ ວຽກງານເພີ່ມເຕີມ ເພື່ອປັບປຸງຄວາມປອດໄພ ແລະ ສິ່ງອຳນວຍຄວາມສະດວກຂອງເຂົາເຈົ້າ. ສະນັ້ນ ຂ້າພະເຈົ້າຄິດວ່າມັນສະແດງໃຫ້ເຫັນວ່າສິ່ງຕ່າງໆສາມາດເກີດຂຶ້ນໄດ້ ແມ່ນແຕ່ໃນສະຖານທີ່ເຊັ່ນນີ້. ລາຍງານໂດຍ Camille Bianchi ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.